ເລື່ອງຂອງອັນນ້ອງແຕໂທໄດ້ແລ້ວບໍ່? ໂດຍ ໂທໄດ້ບໍ່ເຈົ້າ ວ່າຕາ? ໂດຍ ແວບ ເຈົ້າແວບເລີຍ. ເປັນແນວໃດເດ້ເນາະ? ຊາຄວາມຄິດຂອງບ່າວຈິດກັບບ່າວຕ້ານີ້ວ່າຈັ່ງໃດເຈົ້າວ່າ? ເອົາໃຫ້ບ່າວຈິດເວົ້າກ່ອນ. ບ່າວຈິດ ຈາກທີ່ເຫັນທາງບ່າວຕ້າໄດ້ເວົ້າມາເນາະ ຈາກທີ່ອ້າຍຕຽງເພິ່ນພະຍາຍາມຕິດຕໍ່ເນາະ ວ່າຮູ້ກໍບໍ່ແມ່ນວ່າບໍ່ຮູ້ເນາະ ຈັກຢູ່ຫັ້ນນະເນາະ ແບບຄືນ້ອງເພິ່ນບໍ່ສົນໃຈນະ ບໍ່ສົນໃຈນຳນ້ອງສາວນີ້. ອໍ ອັນນີ້ຄືໃນຄວາມຄິດເນາະ. ແມ່ນ ຄວາມຄິດ ຄວາມຄິດ ຄວາມຄິດ. ຄັນວ່າຮັກຄັນແພງນ້ອງເພິ່ນດີໆ ກໍພາວມາໃຫ້ມັນແລ້ວຊະ ພາມາເຄຍເນາະ ໃຫ້ມັນຈົບໆໄປເນາະ. ຫຼືວ່າມັນມາຄຽດແຄ້ນກັນທີ່ວ່າເຮັດໃຫ້ມັນມີເລື່ອງມີລາວແບບນີ້ບໍ່? ເພາະວ່າຊ່ວງແລກໆແຕກກັນກະ ນ້ອງຕຸກເດ້ ນ້ອງຕຸກເນາະ. ນ້ອງຕຸກເດ້ເວົ້າ ນ້ອງຕຸກເປັນຄົນບອກຄົນວ່າຫັ້ນນະ. ຢ້ານໄປຄຽດແຄ້ນນ້ອງ ຢ້ານໝັນໝາງນ້ອງບໍ່ເນາະ? ຄຽດແຄ້ນນ້ອງຕຸກບໍ່ນ້ອງແຕເນາະ? ຊິຄຽດແຄ້ນສ່ຳໃດກໍຕາມແຕ່ ເຮັດຈັ່ງໃດນ້ອງ ສາຍເລືອດເນາະ ສາຍເລືອດຕັດກັນບໍ່ຂາດເດ້ພີ່ນ້ອງເອີຍເນາະ. ມັນບໍ່ຄື ວ່າບ່າວຕ້ານີ້ວາງສາຍຈາກນ້ອງແຕປຶບ ນີ້ ອ້າຍຕຽງກໍໂທມາມື້ວານນີ້ ມີແຕ່ວ່ານ້ອງແຊັດບອກນ້ອງແຕແດ່ເດີ ຖ້າວ່າມັນບໍ່ມີສັນຍານຫຍັງກໍໃຫ້ລາວເອົາເບີມາກໍໄດ້. ບ່າວຕ້າກໍສົ່ງສຽງນັ້ນໄປ ນ້ອງແຕຮັບອ້າຍຕຽງເປັນເພື່ອນແດ່ເດີ ອ້າຍຕຽງຍັງບໍ່ເປັນເພື່ອນເຈົ້າ. ຫຼືວ່າຊ່ຳວ່າມັນບໍ່ມີສັນຍານຕິດຕໍ່ຫຍັງກະໃຫ້ເຈົ້ານັ້ນສົ່ງເບີມາປະໄວ້ ດຽວອ້າຍຊິສົ່ງໃຫ້ບ່າວຕຽງ. ບໍ່ວ່າຊິບໍ່ອ່ານຂໍ້ຄວາມສຽງບ່າວຕ້າ ຈົນຕອບບ່າວຕ້າມາວ່າ ນ້ອງກຳລັງຂຶ້ນແຕ່ຂົນເຂົ້າເນາະ. ຖ້າວ່າໄດ້ຍິນແບບນັ້ນແລ້ວນີ້ ຖ້າວ່ານ້ອງເພິ່ນຢາກຕິດຕໍ່ມານີ້ກະ ມັນຮູ້ທາງຕິດຕໍ່ຢູ່ເດ້. ຕ້ອງເອົາເບີໃຫ້ເນາະ. ເອົາເບີໃຫ້ກໍໄດ້ ຫຼືວ່າຖ້າສົນໃຈຊີ້ນະ ເຮົາກໍຖາມ ເຮົາກໍບອກຢູ່ເນາະ. ແມ່ນ ບອກ ກໍຊ່ຳນັ້ນແຫຼະພີ່ນ້ອງເນາະ. ວ່າຢ້ານອັນນ່າເພິ່ນກິນໝູກິນມາສັງກໍ ມັນກໍ ແລ້ວກໍອ້າຍຕຽງລາວກໍເວົ້າຢູ່ເດ້ໃນຄລິບນະ ຖ້າບໍ່ມີເງິນ ອ້າຍຕຽງລາວກໍຊິອອກໃຫ້ຄ່າລົດຄ່າລາງເນາະ. ລາວຊິຈ່າຍ ຂໍພຽງແຕ່ມາເຄຍໃຫ້ມັນຈົບ. ບ່າວຕ້າບໍ່ເຊື່ອ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວຊາລີ Channel ອີກແລ້ວ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເນາະ. ຕອນນີ້ກໍຢູ່ບ້ານຫຍັງເກາະ ບ່າວຕ້າ? ບ້ານຈຸດຊຸມເນາະ ຈຸດຊຸມ ພີ່ນ້ອງເນາະ. ສະບາຍດີເດີ ທາງວ່າອຳເພີເກົ່າ ແຕ່ວ່າຈຸດຊຸມແຫຼະແຖວນີ້ເນາະ. ແມ່ນບໍ່? ສະບາຍດີ. ສະບາຍດີພີ່ນ້ອງເນາະ. ນີ້ສວຍຂາດພີ່ນ້ອງເອີຍ ສວຍຂາດ. ຜູ້ໃດມີສວຍເກົ່າ ຫຼືວ່າອັນນີ້ກະຂໍແດ່ເດີພີ່ນ້ອງ ຂໍເດີ ໂຍ ຂໍຊະເນາະ ຂໍມາໃສ່ນີ້ນະ ພໍໄດ້ໃສ່ແຂນພະ. ເປັນຈັ່ງໃດເນາະ ຂາດເທື່ອທຳອິດນະ ພະຫຼຸດອອກເລີຍນະ. ມັນບໍ່ໄດ້ຈັກມັນຂາດຢູ່ໃສ ຈັກມັນບໍ່ໄດ້ຂາດອັນນີ້ແຫຼະ ແຕ່ວ່າພະຕົກອອກແຕ່ພະ ແກວ່ງເນາະ. ດີແຕ່ວ່າ ຄືເກົ່າອີກ ດີແຕ່ວ່າເຮົາຮູ້ເມືອເນາະ. ຜູ້ໃດມີແບບໃດເມັ້ນມາແດ່ພີ່ນ້ອງເນາະ ມັນເປັນແບບໃດ ກະມີວິທີຮັກສາຢູ່. ມີບໍ່? ຈອດບໍ່? ປະໄວ້ເຮືອນ. ຄື ກະເຮົາກໍບໍ່ໄດ້ຂຽນຕົວເນາະ. ມັນອາດຊິເປັນຂ້ຽວມັນຫ່າງບໍ່ຕາຍ. ແມ່ນ ມັນລວກລຸຍເນາະ. ເພື່ອຊິມາຮອດເນາະ. ມາຫານ້ອງອັນ ນ້ອງຫຍັງເກາະ ນ້ອງລິນດາບໍ່? ນ້ອງລິນດາ ນ້ອງລິນດາກັບນ້ອງກັນຍາບໍ່? ນ້ອງລິນດາ ນ້ອງກັນຍາ. ໂອ້ຍ ພີ່ນ້ອງເນາະ ກໍມາຮອດຈອດເຖິງ ຢາກມາຮອດກໍຢາກເຂົ້າຖ່າຍ ມັນຍັງຄ່ຳພີ່ນ້ອງເນາະ. ແມ່ນ ດຽວນີ້ຈັກໂມງແລ້ວລະຕອນນີ້? ໄປນັ່ງ ໂອ້ 4 ໂມງ 5 ໂມງແລ້ວເດ້ເນາະ. ໂອ້ ມື້ນີ້ຄ່ຳໄວຄືຫຍັງ. ນັ້ນເນາະ ໄດ້ລະ ແລ້ວພະປິດຕາ ເອົາມາຫຍັງນະ ມຸດເຂົ້າຖົງ ປາດ ມຸດຢູ່ຖົງ ຕະໜາໄດ້. ປາຫວານນີ້ມຸດຂຶ້ນຖົງເນາະ. ຫວານ ຢ້ານໝູ່ເຊື່ອບໍ່ວ່າບໍ່ມີເງິນ ບໍ່ເຊື່ອເດ້. ເນາະ ສະບາຍດີເດີເນາະ. ແຫວນແຟນຖິ້ມເດ້ ໂອ້ຍ ແຫວນຖິ້ມ ກະເປົາແບນໆບໍ່? ເຮົາຫ້ອຍໄວ້ຢູ່ນາເດ້. ກົກເສົາບໍ່? ແມ່ນເດ້ ຫຼາຍໂພດເນາະ. ພາຍມາກໍຄືບໍ່ຕີງບໍ່ໄຕ້ຊັ້ນ ອັນນີ້ ຕົນວ່າຮອດພີ້ ວ່າໄປບໍ່ ຂ້ອຍເຫັນເຈົ້າຖ່າຍຄລິບຢູ່ໄດ໋ມື້ນີ້ ຄືບໍ່ເຫັນມັນອອກມາຈາກຖົງມືເນາະ. ຖ່າຍຄລິບ ກໍຄລິບ ກັນຢູ່ເດ້ ໄປຈົກໄປຈົກມາ ຕີງໄປຕີງມາ ວ່າມາເບິ່ງວ່າ ເອົ້າ ພັກເບິ່ງ ເອົ້າ ມຸດມັນຊິຫຼາຍແຕ່ວ່າ ຂ້ອຍກໍນອນກ່ອນ. ທຳຢູ່ຈັກອັນມາຫຍັງນຳຢູ່ຊົງຂ້ອຍ ຈະຄືຂີ້ເຖົ່າ ວ່າຈະຄືຂີ້ເຖົ່າ ແຕ່ເບິ່ງໄປເບິ່ງມາຈະຄືກະດູກຖືກເຜົາໄຟ. ຂ້ອຍບໍ່ຮູ້ວ່າຂ້ອຍໄປໃສ່ຍາມໃດ ຈົນຂາວຈົນດອກເຮົາ ອັນນີ້ແຫຼະ ງົມເບິ່ງເຫັນໃນຖົງສົ້ງໂຕນ້ອຍນີ້ໄດ໋ ບ່າວສາລີເອີຍ. ໃຊ່ ໆ ນີ້ນຳໂຕນີ້ໄດ໋ ນາທີແລ້ວ ເຮືອນພໍກິນເນາະ. ສົ້ງໂຕໃດ? ໄກ່ມີໂຕງາມເນາະ. ນີ້ແຫຼະ ນີ້ນະ ຢູ່ຖົງນ້ອຍເລີຍນີ້. ພີ່ນ້ອງເອີຍ ນັ່ງຄຸຍກັນນີ້ເດີພີ່ນ້ອງເອີຍເນາະ ເຮົາກະ ໂອ້ ຖາມມັນເປົ່າ ຖາມເລີຍ ຊິຖາມຫຍັງ ຢາກຊິຖາມວ່າຖືກເລກໄທກໍບໍ່ຖືກມື້ກີ້ນີ້ເນາະ. ບໍ່ຖືກບໍ່? ບໍ່ຖືກ. ຖາມເດ້ພີ່ນ້ອງເນາະ. ຮະ? ຖາມໃໝ່ໆນີ້ນະ. ສອນບໍ່ ຢາກໄດ້ບໍ່? ເຈົ້າສະຫຼຸບໄດ້. ໃຊ່ ຂ້ອຍເສຍແລ້ວ. ອັນນີ້ກະ ຢູ່ກໍເສຍເອງນະ ວ່າຕະແບບ ແມ່ເພັດເພິ່ນຊື້ໃຫ້ ຂ້ອຍກໍໄດ້ ເນາະ. ມັນຖືກ ຫາຍນ້ຳບໍ່ໄດ້ເດ້. ຖືກ ມັນ ບໍ່ຢູ່ກະ ອັນນີ້ກໍລະວັງຄືກັນນະ ຄືກັນໄດ໋ ອັນນີ້ກໍລະວັງເລື່ອງລະອອງນ້ຳ. ຈຳພວກ ເພາະວ່າຝົນຕົກນີ້ ບາງເທື່ອເຮົາກໍ ບາງເທື່ອກໍເປັນໂຕນີ້ ບາງເທື່ອກໍສາກບໍ່ເຂົ້ານີ້ ມັນເປັນພວກນີ້ ເຮົາສົກກັບກ້ອງແລ້ວມັນໃຊ້ງານບໍ່ໄດ້ເລີຍນະ. ຂອງເຈົ້າກໍເປັນກ້ອງຄືກັນບໍ່? ເປັນກ້ອງກັບມັນກໍໃຫຍ່ດຸ້ນ. ຂ້ອຍກໍໄດ້ໂຕໜຶ່ງກໍໂປຊິມເຮືອນນ້ອງບຸນທະວີພຸ້ນ ລືມ. ໄມ້ອັນນັ້ນຕົກອັນກະລ່າງແມ່ນບໍ່? ໄມ້ຕົກກະລ່າງ. ເຈົ້າລືມຕອບຂ້ອຍໄດ້ຍິນວ່າເທົ່າໃດລາຄານີ້? ນີ້ນະ 3,150,000 ກີບ. ງົວໂຕໜຶ່ງຄືວ່າ ພີ່ນ້ອງເນາະ. ອ້າວ ງົວຄູ່ມື້ນີ້ໃຊ້ ງົວໂຕໜຶ່ງມີແຕ່ໃຊ້ 2 ລ້ານປາຍ 3 ລ້ານ. ເອົາ ບໍ່ໄດ້ແພງ ບໍ່ໄດ້ແພງ ແບ້ແພງກວ່າງົວ. ແບ້ໄດ້ແພງກວ່າ. ງົວຄືໂຕນີ້ ແບ້ໂຕນ້ອຍໆນັ້ນ ໄດ້ຮອດ 3 ລ້ານ 4 ລ້ານ. ວ່າໄປ. ແບ້ເຖິກໜຶ່ງໂຕ 3-4 ລ້ານ ບັດງົວນີ້ຊ່ຳນີ້ເຈົ້າຊິໄດ້ບໍ່ ອັນໂຕ 2-3 ລ້ານ? ອັນນີ້ນະ ເຂົາໄລ່ໃຫ້ 7 ແສນ ຫຼືວ່າບໍ່ຮອດລ້ານນຳໄປ. ເອົາຢູ່ ງົວບໍ່ໄດ້ເດີ. ແມ່ນບໍ່? ງົວເປັນສາວນີ້ 2-3 ລ້ານນີ້ເນາະ. ງົວນ້ອງໜຶ່ງມີແຕ່ 3 ລ້ານ. ນະ ແມ່ນບໍ່? ງົວນ້ອງໜຶ່ງເດ້. ບໍ່ໄດ້ແພງໃດ ເນາະ. ແບ້ ຊິບໍ່ໄດ້ລ້ຽງແບ້ບໍ່ ດີກວ່າຊະເນາະ. ລ້ຽງແບ້ນັ້ນແຫຼະ ແບ້ບໍ່ໄດ້ຕົກເດີແບ້ນີ້. ແຕ່ວ່າຫາເງິນຊື້ແບ້ກ່ອນຊະ. ຢ່າບອກໄດ້ແບ້ມາ ໄດ້ແບ້ມາກໍຈົ່ມ ບໍ່ມີຜູ້ດູແລອີກ ກໍຊິ ວ້າ ເຮັດຄອກຄັກໆເລີຍເນາະ. ເຮັດຄອກ ແອ້ມຕາໜ່າງນີ້ ຢ້ານເພິ່ນກິນເຂົ້າກິນນ້ຳກິນຫຍ້າງົວໝູ. ບໍ່ແລກະ ແລ້ວແຕ່ຜູ້ມັກລ້ຽງເນາະ ຜູ້ວ່າງົວໜ້າຖືກຢູ່ຫາກະ ຜູ້ບໍ່ມັກກະລ້ຽງແບ້ກະບໍ່ໄດ້ມັກໄດ໋. ແບ້ນີ້ມັນຕ້ອງຮອດຍາມເຂົ້າຍາມນ້ຳຕ້ອງຜູກເດ້ ຕ້ອງມີຄອກ. ເອົາ ງົວກໍຜູກຄືກັນ. ຜູກຢູ່ ແຕ່ວ່າ ມັນກໍຢ່າງ ມັນກິນຂອງກິນຫຍັງ ເດ້. ເວົ້າງ່າຍກໍຂໍ້ດີຂໍ້ເສຍມັນກໍຄົນລະແບບເນາະ. ແມ່ນ ໝໍແບ້ນີ້ ຍາມແລ້ງນີ້ກໍປ່ອຍຕາມລຳພັງເລີຍ ອາໄສແຕ່ຢ້ານສ່ຽງດວງ ຢ້ານແຕ່ໝາຄົບ ຫຼືວ່າໂນ່ນນີ້ນັ້ນ ແຕ່ວ່າຖ້າວ່າຍາມນານີ້ ມັນບໍ່ກິນເຂົ້າຈິງ ແຕ່ມັນລົງປ່າເດ້ ເຂດ ເຫັນບໍ່ນາ? ບໍ່ ເຂດທາງໜ້າຂ້ອຍແຖວທາງນັ້ນກິນໄດ໋. ກິນ ແຮງໂຫດ ແຕ່ລະທັງພາກິນຊິບຫາຍໂລດ. ກິນເຂົ້ານຳບໍ່? ໃຜເວົ້າວ່າແບ້ບໍ່ກິນເຂົ້າ? ກິນ. ກິນບໍ່? ກິນ. ໜ້າຂ້ອຍເປັນພອດ ແບບວ່າມັນບໍ່ກິນຄືງົວແບບໄປເລີຍ ມັນຫາເລັກກິນພວງແຕ່ຮ່ວງ ຮ່ວງໄປແບບນະ ແນວນັ້ນແບບ ນີ້ກໍບໍ່ງາມກະເດາະ. ໂອ້ ຫາລົກຫຍ້າລົກຂີ້ ໂດນພໍເທື່ອໄດ້ເນາະ ພາກັນມາມື້ແລກເດ້ເນາະ. ແມ່ນ ເຂົ້ານ້ຳມາກໍແລ້ວ ມາແລກມື້ນີ້ກໍພາມາໄກຊັ້ນພີ່ນ້ອງເອີຍ ຕັ້ງບາຍ ຕັ້ງບາຍຕັ້ງຖ້ວຍ ເພື່ອເມືອຮອດໄຮ່ຮອດນາອີກ. ບໍ່ໄດ້ຂີ່ລົດມາ. ບໍ່ ມັນເມືອ ຊິເມືອນາອີກບໍ່? ຂີ່ມາມູນ. ຈັ່ງວ່າແຫຼະ ເມືອນາແຫຼະເນາະ ເພາະວ່ານອນໄຮ່ຢູ່ໄຮ່ຢູ່ນາເດ້. ມື້ນີ້ຝົນຕົກອີກ ຊື່ ຄິດຮອດເມຍບໍ່? ຮະ? ຄິດຮອດເມຍແຮງບໍ່? ຄິດຮອດລູກ. ໂອ້ຍ ແມ່ນນະ ເອົາລູກມາບັງໂລດເນາະ. ເຈົ້າເດ້ຫະ? ຄິດຮອດລູກ ຄິດຮອດແມ່ພ້ອມແຫຼະເນາະ. ເຈົ້າຄິດຮອດຫຍັງ? ຄິດຮອດເມຍ. ພີ່ແຫຼະເນາະ ໄດ້ ແມ່ນ ເຮົາຢູ່ຮອດຄອບຄົວເຮົານອນຢູ່ໄຮ່ຢູ່ນາເດ້ເນາະ. ເປັນຫ່ວງເນາະ. ເຮົາກໍຕ້ອງນອນຢູ່ໄຮ່ຢູ່ນາ. ແມ່ນແຫຼະ. ບໍ່ເດິກບໍ່ດື່ນກໍອອກໄປ ຍາມນີ້ຄົນນອນໄຮ່ນອນນາ ມັນບໍ່ໄດ້ເປັນຕາຢ້ານດອກ. ແມ່ນ ເພາະວ່າຊ່ວງນີ້ເພິ່ນກໍເຝົ້າໄຮ່ນາເພິ່ນເດ້ ເພາະວ່າເຂົ້າເດ້. ໄປທາງໃດກໍ ໂອ້ຍເນາະ. ຄັນວ່າໄປຕາມທົ່ງໄຮ່ທົ່ງນານະ ບໍ່ຕ້ອງຫ່ວງວ່າຊິຢ້ານຊິມີຫຍັງ ຄົນນອນໄຮ່ນອນນາ. ນອນນາຫຼາຍ. ຢູ່ບ້ານບໍ່ເຮັດສະໝໍ້. ຜູ້ໃດຊ່ວງເຂົ້າຂຶ້ນເລົ້າເນາະ ຄົນຊິຫຼາຍເດ້. ບໍ່ ຄືຄົນເລົ່າ ຄືເລົ່າ ຄືນີ້ ຄືບ້ານເຮົານະ ເຂົາເຈົ້າເຮັດສວນ ຢູ່ໄຮ່ ສວນມັນ ສວນມັນເນາະ. ສວນມັນເກົ່າເນາະ. ກໍຢູ່ໄຮ່ຢູ່ນາຄືເກົ່າເນາະ. ຄືເກົ່າ. ບ້ານບໍ່ຄືສະໄໝແຕ່ກີ້ເນາະ. ບໍ່ຄືແຕ່ກີ້ ແຕ່ກີ້ນີ້ແລ້ວເຂົ້າແລ້ວນ້ຳນີ້ ເຂົາເຈົ້າຮຸບເຂົ້າມາບ້ານນະ ນອນຢູ່ເຮືອນເນາະ. ນອນຢູ່ເຮືອນ ເຮັດໄຮ່ເຮັດນາ ບາງຄົນກໍໄປຫາເງິນເມືອງຖອກເມືອງໄທເນາະ. ມື້ນີ້ໃຜມີທຸລະກິດແບບວ່າ ເຮົາເລີກຈາກເຂົ້າຈາກນ້ຳປັບນີ້ ເຂົາກໍກົນມັນ ກະກຽມໄວ້ທາງທຸກທາງສວນ. ໃຜມີໂຄງການປູກໝາກສາລີ ປູກໝາກໂມກໍວ່າກັນໄປ. ນັ້ນແຫຼະ ຄຸມື້ນີ້. ເຮັດກະໃຜໄລ່ເນາະ. ໄປເຮັດໄດ້ຫຼາຍກໍໄດ້ຫຼາຍ ເຂົ້າຄືນ້ຳ ຄືກັນແຫຼະ. ໄດ້ປັ່ນຈັກເທື່ອແລ້ວເຈົ້ານະ? ປັ່ນສອງເທື່ອ. ໄດ້ຈັກຊອບ? ໄດ້ຫຼາຍບໍ່? ປັ່ນຊຸດກ່ອນນັ້ນ ນາທົ່ງດຸມນີ້ນະ ໄດ້ເຂົ້າ 26 ຊອບ. ບັດຊຸດນຳຫຼັງກີ້ນີ້ນັ້ນ ເຂົ້າລໍໂຕນາເທິງນັ້ນໄດ້ 70. ຖືວ່າໄດ້ຫຼາຍກວ່າປີກ່ອນນະວ່າບໍ່? ປະມານ ຫຼຸບບໍ່? ປະມານນີ້ ເຂົ້າດໍນີ້ ປະມານດຽວນີ້ຫາກໍໄດ້ປະມານ 100 ນະ ເຂົ້າລໍ. ອໍ ສະເພາະເຂົ້າລໍເດ້ ເຂົ້າມັນຂ້ອຍຍັງບໍ່ໄດ້ກ່ຽວ. 100 ພີ່ນ້ອງ. ແຕ່ລະປີຫຼັກສາມບໍ່ຈັກເຮີ້ຍ. ສອງປາຍ ສອງປາຍ ເນາະ. ຄືວ່າໄດ້ຫຼາຍ ແຕ່ວ່າໄລ່ອັນວ່າ ຖ້າວ່າທາງຕັກນີ້ຢ້ານສາມແກ່ໆເນາະ. ເອີ ຈຳໄດ້ເຂົ້າຕັກຫັ້ນນະ. ພຸ້ນແຫຼະເນາະ ບໍ່ຮອດບໍ່? ບໍ່ຮອດບໍ່? ປີພໍ່ເຖົ້າຂ້ອຍຢູ່ນະ ຮອດສາມ. ເອີ ເບິ່ງພີ່ນ້ອງເນາະ 300. 300 ຂ້ອຍກໍເຮັດນາສາມບ່ອນເນາະ. ແລ້ວກໍກິນ 100 ໜຶ່ງ ຂາຍ 200 ແຕ່ວ່າຖ້າວ່າຂາຍປຶບບາດດຽວໂລດນີ້ຊິໄດ້ຢູ່ເນາະ ແບບຊັ້ນເນາະ. ອັນນີ້ເຮົາບໍ່ໄດ້ຂາຍແບບນັ້ນ. ເອີ ອັນນີ້ເຮົາບັດຂາຍເທື່ອລະ ພໍມີວຽກມີຫຍັງເຮົາຂາຍ ເສຍໃຫ້ມາ ເສຍນ້ຳບ້ານນ້ຳເມືອງ. ຄືຂ້ອຍນັ້ນນີ້ ຈົກໄປແລ້ວຫົກສອບ ໄປໃສ່ເບຣກລົດມື້ນະ. ຂາຍຫົກສອບກໍໄດ້ລ້ານ ບາດນີ້ໄດ້ລ້ານປາຍພີ່ນ້ອງ. ດຽວນີ້ ບາດນີ້ເຂົ້າລາຄາມັນບໍ່ໄດ້ແພງເດ້ເນາະ. 6000. ໄດ້ ບໍ່ແມ່ນວ່າຂາຍເຂົ້າໃໝ່ຊິແພງ ບໍ່ແມ່ນເດ້ເນາະ. ບໍ່. ຖືກຄືເກົ່າ. 342,000 ກະໄປໃສ່ເບຣກລົດເບິດຈ້ອຍ. ເອີໆ ກະເອົາມາໄວ້ກິນ 10 ສອບພີ່ນ້ອງເນາະ ກະຍັງເຫຼືອຢູ່ນຳຫັ້ນກະປະມານ 20 ປາຍນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຈັ່ງວ່າ ບໍ່ແມ່ນວ່າຜູ້ລາງຄົນວ່າເຮັດນາໄດ້ເຂົ້າຫຼາຍ ຂາຍຫຼາຍ. ມື້ອື່ນນີ້ກໍວ່າຊິເອົາໄປອີກເດ້ ມື້ອື່ນນີ້. ອື່ນບໍ່? ເອົາ ໄປຂາຍເຂົ້າບໍ່? ໃຜດອກມີເຂົ້າຂາຍ. ມັນຊິຕົວະຊິງຳຫຍັງພີ່ນ້ອງເນາະ ມັນມີແຕ່ໃບດອນນີ້ນະ. ມັນກໍຄືໂພດໄດ້ຊິໂຈະອອກມາກໍມີແຕ່ໃບອັນນີ້ເນາະ. ມັນກໍເນາະ ຄືແຕ່ງານໄວ້ກ່ອນ. ໄປຂຶ້ນກ່ອນເລີຍກໍໄດ້. ແມ່ນ້ອງມິນນີ້ເພິ່ນກໍຢາກໄດ້ແນວປັ່ນນ້ຳແຂງໃສນະ ໄວ້ເຮັດນ້ຳແຂງໃສນັ້ນ ໄວ້ຂາຍຍາມບຸນ. ນ້ຳບຸນບໍ່ ບໍ່ຕາ? ແລ້ວກໍຢາກໄດ້ກະຖັງນ້ຳແຂງພີ່ນ້ອງເນາະ ກໍເລີຍວ່າ ເອົ້າເນາະ ພວມອັນນີ້ແລ້ວກະອັນນີ້ຊະເນາະ ເພາະວ່າເຮົາກະອາໄສນຳໂຕເຂົ້ານີ້ແຫຼະ. ທີແລກນະ ຄວາມຄິດຄວາມອ່ານນະ ຄິດວ່າຢ້ານມັນຊິວ່າຢ້ານແບບໄດ້ຫຼາຍໆນັ້ນ ວ່າຊິຂາຍ ຊິຂາຍແຫຼະ ພໍໄດ້ຄ່າສ້າງເນາະ ພໍໄດ້ຄ່າສ້າງອັນມຸງຫຼັງຄາເຮືອນວ່າຊັ້ນເນາະ ເພາະວ່າແມ່ຕູ້ອານົນເນາະ ເພິ່ນຊ່ອຍມາຢູ່ພີ່ນ້ອງເອີຍ 8 ລ້ານປາຍແລ້ວ. ອໍ ເລື່ອງຫຼັງຄານະ. ເລື່ອງຫຼັງຄາເຮືອນເນາະ. ແມ່ນ ຖ້າໄປຊື້ສັງກະສີນີ້ໜ້າຈະໄດ້ພີ່ນ້ອງເນາະ. ແຕ່ວ່າຖ້າຊິຊື້ບລັອກ ຊື້ແຮ່ ຊື້ຊາຍໄວ້ກ່ອນ ຖ້າວ່າເຮົາບໍ່ມີໂຄງການຊິກໍ່ນີ້ ແຮ່ຊາຍນີ້ມັນເຈື່ອນໄດ໋ ບໍ່ຕາວ່າມັນຊິເຈື່ອນ ມັນຊິເປັນອັນຂີ້ຮ້າຍເນາະ. ຈຳບລັອກນີ້ໄດ້ ແຮ່ຊາຍນີ້ ໂອ້ ປະໄວ້ຫຼາຍປີບໍ່ໄດ້. ມັນ ຊັ້ນກໍມີແຕ່ກໍ່ໄວ້ ກໍ່ໄວ້ແລ້ວຂຶ້ນຄູນຳຫຼັງບໍ່ ຫຼືວ່າຈັ່ງໃດ? ກໍ່ນະມັນເປັນແນວນີ້ ກໍ່ກໍຄືເກົ່າ ກໍ່ນີ້ໜຶ່ງ ພີ່ນ້ອງເນາະ ກໍຄ່າກໍ່ຄືເກົ່າ. ຄ່າສ້າງ ຊື້ອັນວົງກົບ. ບໍ່ມີວົງກົບກໍ່ບໍ່ໄດ້ເດ້. ຄືເກົ່າແລ້ວເນາະ ຕ້ອງໃສ່ວົງກົບອີກເນາະ. ແມ່ນ ຊື້ເຫຼັກ ປູນ ແຮ່ຊາຍເນາະ. ແຕ່ວ່າຖ້າຊິຊື້ແຮ່ ຊື້ປູນ ຊື້ຊາຍນັ້ນ ບາດນີ້ ໄດ້ພີ່ນ້ອງເນາະ. ບາດນີ້ຊິເອົາຫຼັງຄາກ່ອນບໍ່? ແມ່ນ ຖ້າວ່າຫຼັງຄານີ້ ເຮົາໄດ້ມຸງໄວ້ປຶບເນາະ ເຮົາໄດ້ມຸງໄວ້ປຶບແລ້ວ ເຮົາຄ່ອຍຊື້ອັນປູນນັ້ນ ແຕ່ບໍ່ແມ່ນຊື້ອັນບລັອກເນາະ ຊື້ແຮ່ຊື້ຫຍັງມາໂຮມໄວ້ຊີ້ນະ. ເຫຼັກມັນກະຊິປະໄວ້ດົນແດ່ ເນາະ ມັນກະເຂົ້າຂີ້ໝ້ຽງຢູ່ ແຕ່ວ່າກະໄຄແດ່ ເພື່ອເຮົາເອົາເຂົ້າໄວ້ຫັ້ນນະ ບ່າວສາລີ ເປັນບລັອກເປັນຫຍັງ ເອົາເຂົ້າໄວ້ໃນອັນນັ້ນເຮືອນຫັ້ນນະ ໄຄແດ່. ຄວາມຄິດອອກວ່າ ຄວາມຂອງເຈົ້າຍັງວ່າໄຄໄປເຫັນເປັນໜ້າເປັນຕາຢູ່ ຂ້ອຍຕິບໍ່ ຍັງຢູ່ເປັນລົມເປັນແລ້ງຢູ່ ແນວນັ້ນແຫຼະເນາະ. ແຕ່ວ່າເຮົາມີຄອບຄົວເປັນຂອງເຮົາແລ້ວ ມັນມີໄວ້ກໍດີພີ່ນ້ອງເນາະ ແຕ່ວ່າຊິເຫິງຊິງ່າຍກໍ ແມ່ນ ທີ່ໃດເຮົາກໍຍັງຊິເຮັດຢູ່ຊີ້ນະ ເຮົາກໍຄ່ອຍໆຖູໆໄຖໆໄປ ປີນີ້ບໍ່ໄດ້ ປີໜ້າເອົາໃໝ່ ພີ່ນ້ອງເນາະ. ເພາະວ່າການເງິນເຮົາມັນກໍບໍ່ໄດ້ວ່າຊິປຸບປັບປຸບປັບຂະໜາດນັ້ນຊີ້ນະ. ແມ່ນໆໆ ແຕ່ວ່າກໍເຮັດໄປເລື້ອຍໆ ແຕ່ວ່າອັນນີ້ກໍເວົ້າເຖິງແມ່ເພິ່ນຊ່ອຍມາຢູ່ພີ່ນ້ອງເນາະ. ແມ່ເພິ່ນຊ່ອຍມາແລ້ວ. ໂດຍ. ມີແຕ່ເລື່ອງນ້ອງເພິ່ນນີ້ແຫຼະ ມາມື້ນີ້ກໍໄດ້ພີ່ນ້ອງເອີຍ. ໂດຍ ໂດຍ. ທີ່ວ່າທາງນີ້ກໍຊິມີຂ່າວດີບໍ່ ຫຼືຈັ່ງໃດ ງົບພໍບໍ່ເນາະ. ມື້ນີ້ທາງບ່າວຈິດເພິ່ນມີງົບເຂົ້າມາໄດ້ພີ່ນ້ອງມື້ນີ້ເນາະ. ກໍດີອົກດີໃຈນຳເພິ່ນພີ່ນ້ອງເນາະ ທາງນ້ອງ ນ້ອງຫຍັງ ນິນດາ ນ້ອງນິນດາ ນ້ອງນິນດາກັບນ້ອງກັນຍາບໍ່? ແບບດຽວກັນເລີຍກັບທາງພະອາຈານເພິ່ນເຄີຍລົງພາໄປເນາະ ອັນໃນໝູ່ບ້ານອັນຮ້າງຫັ້ນນະ ບ່າວສາລີ. ຂ້ອຍຍັງບໍ່ໄດ້ໄປເລີຍຕອນນັ້ນ. ເຈົ້າຍັງບໍ່ເຄີຍໄປບໍ່? ອັນທີ່ວ່າອັນໄປກັບຊ່ວງນັ້ນນະ ຂ້ອຍໄປຫຍັງກໍເຮັດວຽກຢູ່ ພາມາກູ ແມ່ນລະ ຢູ່ສວນຜັກເດ້ຕອນນັ້ນ ເຫັນແຕ່ໃນຄລິບຊຸມເຈົ້າໄປອັນຊຸກລົດໄຖຫັ້ນແລ້ວ ເຫັນຢູ່ນະ. ຕອນນັ້ນຂ້ອຍບໍ່ໄດ້ໄປນຳ ພາດໂອກາດຢູ່ພີ່ນ້ອງເອີຍ ມື້ນັ້ນກໍ ຕອນນັ້ນກໍໄດ້ ແຕ່ກໍບໍ່ເປັນຫຍັງ ວ່າບ່າວແສນວ່ານີ້ ກ່ຽວເຂົ້າກ່ຽວນ້ຳແລ້ວ ເດືອນຊິມານີ້ໄດ໋ ໄດ້ຍິນພາກັນວ່າກັນຢູ່ ເລື່ອງໄປລາວໃຕ້ພີ່ນ້ອງເນາະ. ມີເງິນຄ່ານ້ຳເມືອກນ້ຳມັນກ່ອນໄຄເດ້ເນາະເຮີ້ຍເນາະ. ຈັ່ງວ່າ ວ່າແຕ່ວ່າຄ່ານ້ຳມັນນີ້ມີຢູ່ເດ້ ລັບລ້ານ. ເອົາ ສະບາຍດີເດີທາງນັ້ນ ສະບາຍດີ ສະບາຍດີເດີເນາະ ສະບາຍດີ. ໄປນີ້ ໂອ້ຍ ລ້ານໜຶ່ງກຸ້ມບໍ່ເຮີ້ຍ ຈັ່ງວ່າສອງສາມມື້ ຄຳວ່າ ຈັກມື້ວ່າ ແຕ່ເຮົາເຕີມເຕັມຖັງກໍຍັງ ສາມຄືນສີ່ມື້ບໍ່? ສາມຄືນສີ່ມື້ນີ້ກໍ ໄລ່ໂລດພີ່ນ້ອງ ຕີໄປຫ້ອງລະ ຄືນລະ 200,000 ເນາະ ຫ້ອງໜຶ່ງແມ່ນບໍ່? ຂັ້ນຕ່ຳເນາະ ຫ້ອງໜຶ່ງ. ບໍ່ ຄ່ານ້ຳມັນກ່ອນນະນີ້ ເຮົາເບິ້ນເຕັມຖັງແຕ່ເຊໂນນີ້ກໍຍັງມີແລ້ວ ລ້ານໜຶ່ງ ແມ່ນ ມຸງລ້ານໜຶ່ງ ກໍເຕັມຖັງນະ ລ້ານປາຍ ລ້ານສອງ ບັດພຸ້ນແຫຼະ ບັດນີ້ໄປ ເພື່ອໄປບືດລຶບຕຶບຕາມ ໄປໂລດ 2 ລ້ານຄ່ານ້ຳມັນເນາະ ຄ່ານ້ຳມັນ 2 ລ້ານ ເບິດນ້ຳມັນ 2 ລ້ານ ຄ່າຫ້ອງ ບາດນີ້ ບາດນີ້ສະເພາະຄັນດຽວເດ້ ບາດນີ້ອັນລະ ແມ່ນ ບາດນີ້ໄປຫຼາຍຄັນ ສອງຄັນ ບັດສາມຄັນ ບັດຊິ ໂອ້ຍ ລົດບໍ່ຈິດໜ້າຈະບໍ່ໄດ້ເອົາໄປເນາະ ເພາະວ່າລົດບໍ່ຈິດຍັງບໍ່ມີໃບຂັບຂີ່. ໄປໆ ຂ້ອຍຊິພາລົງໄປເສັງໄປມື້ອື່ນ. ມີເງິນນີ້ແລ້ວ ເອົາພີ້ນະ ມານັ່ງພີ້ນະ ນັ່ງໄກໝູ່ໄກຄູ່ແທ້ນີ້. ບໍ່ມີເງິນນີ້ແລ້ວ ຂ້ອຍຢາກໄປຢູ່ນີ້. ມັນເທົ່າໃດວະ ໄປເສັງໃບຂັບຂີ່ນີ້? ໂອ້ຍ ວ່າຈິດນີ້ເນາະ ຂັບລົດຈົນຮອດທີ່ຮອດແດນ ຈົນຮອດໃຕ້ຮອດເໜືອແລ້ວ ຍັງວ່າບໍ່ໄດ້ມີໃບຂັບຂີ່ຢູ່. ມີເງິນນີ້ແຫຼະພີ່ນ້ອງເອີຍເນາະ. ເອີຍ ສະບາຍດີ ສະບາຍດີເດີເນາະ ທາງວ່າຈິດ. ເພງໃດ ເຫັນທາງພໍ່ບຸນສາລະວັນໄປກໍໄດ້ ເຮົາຕ້ອງ ຈັກລ້ານບໍ່ ຫຼາຍບໍ່? ຕາມກົດເພິ່ນນະ ລ້ານແປດ. ແຕ່ວ່າເຮົາກະຜູ້ເພິ່ນພາເຮົາໄປເນາະ ຄ່າກິນນ້ຳກິນໃນເພິ່ນເນາະ ກິນນ້ຳກິນໃນນຳແດ່ກະ 2 ລ້ານປາຍພຸ້ນໄດ້ໄປ ປະມານນັ້ນເນາະ. ປະມານນັ້ນ ກະຊະ. ແຕ່ວ່າຄິດວ່າເງິນ 2 ລ້ານ 5 ບັດ ນະຕອນນີ້ບັດໃຊ້ຈ່າຍສິ່ງທີ່ມັນກຳລັງແລ່ນຢູ່ ມັນບັດ ຮັກສາໄວ້ຈົ່ງໄປເຮັດວຽກເຮັດງານເຮົາແບບນີ້ນະ ພີ່ນ້ອງເອີຍ. ຈຶ່ງວ່າຍັງຈັບໜ້າຫຼຸດຫຼັງ ຈັບຫຼັງຫຼຸດໜ້າ ຫັ້ນນະ. ກໍຊິວ່ານີ້ ໂດຍ ໂດຍ ພາກັນເວົ້າເລື່ອງຫຍັງ? ເຮົາກໍມານັ່ງຄຸຍກັນນີ້ແຫຼ້ວ ນັ່ງໂອ້ລົມກັນນີ້ແຫຼະ ມັນຈັກຈັ່ງໃດບຸ ເນາະ. ສາສະລີວ່າ ວິວບໍ່ຂຶ້ນແລ້ວມັນທໍ້ໄດ້ເດ້. ເງິນກໍບໍ່ມີນະ ມື້ຈັກຊິໄດ້ມານຳໝູ່ມື້ນີ້. ໂອ້ ມາຫັ້ນແຫຼະເນາະ ມານຳກັນ ມານຳກັນ ມານຳກັນຫັ້ນແຫຼະ. ມານຳກັນບໍ່? ໄປນຳກັນ ມານຳກັນ. ໂຍ ແປແລ້ວນະ ບໍ່ແມ່ນຄັກເດ້ ແປຊັ້ນໆນີ້. ເວົ້າເລີຍກັນ ອັນເລື່ອງຂອງອັນນ້ອງແຕໂທໄດ້ແລ້ວບໍ່? ໂດຍ ໂທໄດ້ບໍ່ເຈົ້າ ວ່າຕາ? ຈອຍແວັບ ຈອຍແວັບເລີຍ. ເປັນແນວໃດເດ້ເນາະ ຊາຄວາມຄິດຂອງບ່າວຈິດກັບບ່າວຕ້ານີ້ວ່າຈັ່ງໃດເຈົ້າວ່າ? ເອົາໃຫ້ບ່າວຈິດເວົ້າກ່ອນ. ບ່າວຈິດ ຈາກທີ່ເຫັນທາງບ່າວຕ້າໄດ້ເວົ້າມາເນາະ ຈາກທີ່ອ້າຍຕຽງເພິ່ນພະຍາຍາມຕິດຕໍ່ເນາະ ວ່າຮູ້ກໍບໍ່ແມ່ນວ່າບໍ່ຮູ້ເນາະ ຈັກຢູ່ຫັ້ນນະເນາະ ແບບຄືນ້ອງເພິ່ນບໍ່ສົນໃຈນະ ບໍ່ສົນໃຈນຳນ້ອງສາວນີ້. ອໍ ອັນນີ້ຄືໃນຄວາມຄິດເນາະ ແມ່ນ ຄວາມຄິດ ຄວາມຄິດ ຄວາມຄິດ. ຄັນວ່າຮັກຄັນແພງນ້ອງເພິ່ນດີໆ ກໍພາວມາໃຫ້ມັນແລ້ວຊະ ພາມາເຄຍເນາະ ໃຫ້ມັນຈົບໆໄປເນາະ. ຫຼືວ່າມັນມາຄຽດແຄ້ນກັນທີ່ວ່າເຮັດໃຫ້ມັນມີເລື່ອງມີລາວແບບນີ້ບໍ່? ເພາະວ່າຊ່ວງແລກໆແຕກກັນກະ ນ້ອງຕຸກເດ້ ນ້ອງຕຸກເນາະ ນ້ອງຕຸກເດ້ເວົ້າ ນ້ອງຕຸກເປັນຄົນບອກຄົນວ່າຫັ້ນນະ. ຢ້ານໄປຄຽດແຄ້ນນ້ອງ ຢ້ານໝັ້ນໝາງນ້ອງບໍ່ເນາະ? ຄຽດແຄ້ນນ້ອງຕຸກບໍ່ນ້ອງແຕເນາະ? ຊິຄຽດແຄ້ນສ່ຳໃດກໍຕາມແຕ່ ເຮັດຈັ່ງໃດນ້ອງ ສາຍເລືອດເນາະ ສາຍເລືອດຕັດກັນບໍ່ຂາດເດ້ພີ່ນ້ອງເອີຍເນາະ. ມັນບໍ່ຄືເຮົາຄຽດແຄ້ນຢູ່ກໍ ເອົ້າ ຄຽດແຄ້ນແຕ່ເອື້ອຍນີ້ ເອົ້າ ແຕ່ຢ່າໃຫ້ຄົນອື່ນເນາະ ມາ ຄຽດແຄ້ນນຳເນາະ ຄຽດແຄ້ນນຳ ລຳບາກເດ້ ຄືອ້າຍຕຽງລາວກໍລຳບາກເດ້ ນ້ອງດຽວ. ແມ່ນເດ້ ມັນເກີດບັນຫາໃນເລື່ອງຄອບຄົວເຮົາເນາະ. ມັນ ຄັນເຮົາບໍ່ມາບັດມັນບໍ່ຈົບ ກໍເອົາມາໃຫ້ມັນຈົບຊະນະ. ກຳລັງຕາມຕົວນ້ອງແຕເພິ່ນເດີພີ່ນ້ອງ ຊ່ວງນີ້ນະ. ທາງນີ້ ຕອນນີ້ທາງອ້າຍເພິ່ນກຳລັງຫາຕິດຕໍ່ຢູ່ເນາະ. ແມ່ນວ່າທີ່ມີແຕ່ເຮົາໄດ້ຫວາ? ແມ່ນ ວ່າຄືຄວາມຄິດບ່າວຕ້າກໍບໍ່ຕ່າງກັບບ່າວຈິດດອກພີ່ນ້ອງເອີຍ. ວ່າບ່າວຕ້ານີ້ວາງສາຍຈາກນ້ອງແຕປຶບ ນີ້ ອ້າຍຕຽງກໍໂທມາມື້ວານນີ້ ມີແຕ່ວ່ານ້ອງແຊັດບອກນ້ອງແຕແດ່ເດີ ຖ້າວ່າມັນບໍ່ມີສັນຍານຫຍັງກໍໃຫ້ລາວເອົາເບີມາກໍໄດ້. ບ່າວຕ້າກໍສົ່ງສຽງນັ້ນໄປ ນ້ອງແຕຮັບອ້າຍຕຽງເປັນເພື່ອນແດ່ເດີ ອ້າຍຕຽງຍັງບໍ່ເປັນເພື່ອນເຈົ້າ. ຫຼືວ່າຊ່ຳວ່າມັນບໍ່ມີສັນຍານຕິດຕໍ່ຫຍັງກະໃຫ້ເຈົ້ານັ້ນສົ່ງເບີມາປະໄວ້ ດຽວອ້າຍຊິສົ່ງໃຫ້ບ່າວຕຽງ. ບໍ່ວ່າຊິບໍ່ອ່ານຂໍ້ຄວາມສຽງບ່າວຕ້າ ຈົນຕອບບ່າວຕ້າມາວ່າ ເອີ ນ້ອງກຳລັງຂຶ້ນແຕ່ຂົນເຂົ້າເນາະ. ຖ້າວ່າໄດ້ຍິນແບບນັ້ນແລ້ວນີ້ ຖ້າວ່ານ້ອງເພິ່ນຢາກຕິດຕໍ່ມານີ້ກະ ມັນຮູ້ທາງຕິດຕໍ່ຢູ່ເດ້. ຕ້ອງເອົາເບີໃຫ້ເນາະ. ເອົາເບີໃຫ້ກໍໄດ້ ຫຼືວ່າຖ້າສົນໃຈຊີ້ນະ ເຮົາກໍຖາມ ເຮົາກໍບອກຢູ່ເນາະ. ແມ່ນ ບອກກໍຊ່ຳນັ້ນແຫຼະພີ່ນ້ອງເນາະ. ວ່າຢ້ານອັນນ່າເພິ່ນກິນໝູກິນມາສັງກໍ ມັນກໍ ແລ້ວກໍອ້າຍຕຽງລາວກໍເວົ້າຢູ່ເດ້ໃນຄລິບນັ້ນ ຖ້າບໍ່ມີເງິນ ອ້າຍຕຽງລາວກໍຊິອອກໃຫ້ຄ່າລົດຄ່າລາງເນາະ. ລາວຊິຈ່າຍ ຂໍພຽງແຕ່ມາເຄຍໃຫ້ມັນຈົບ. ບ່າວຕ້າບໍ່ເຊື່ອວ່ານ້ອງແຕບໍ່ຮູ້ຈັກຊ່ອງຢູທູບບ່າວຕຽງ. ແມ່ນ ບໍ່ເຊື່ອ ແບບຊິເວົ້າວ່າບໍ່ເຫັນຄລິບບໍ່ເຊື່ອ. ໃນສະຖານະການຕອນນີ້ມັນດັງເບິດແລ້ວ. ໂອ້ຍ ແມ່ນເນາະ ນ້ອງແຕເປັນຜູ້ໄດ້ຮັບການຊ່ວຍເຫຼືອ ຊິບໍ່ມີອີຫຍັງ ໂອ້ຍ ແຕ່ເປັນໄປບໍ່ໄດ້ນະ ເປັນໄປບໍ່ໄດ້. ຢ່າງເລື່ອງຂອງນ້ອງແຕແທ້ໆ ມື້ນັ້ນກໍຍັງໂທມາຫາເຮົາໂດຍຕົງໂລດເນາະ. ແມ່ນ ມັນເປັນແນວນັ້ນໃດ໋. ແຕ່ວ່າແທ້ຈິງແລ້ວນ້ອງແຕຄິດໃດກໍບໍ່ຮູ້ ແຕ່ອັນນີ້ຄວາມຄິດສ່ວນຕົວບ່າວຕ້າ ເພາະວ່າເປັນຫຍັງເອົານ້ອງແຕຄືບໍ່ເຮັດຕາມທີ່ບ່າວຕ້າຂໍໄປ ຂໍແບບວ່າ ເອີ ຮັບເປັນເພື່ອນບ່າວຕຽງແດ່ ຫຼືວ່າຕິດຕໍ່ຫາບ່າວຕຽງແດ່ ກໍບໍ່ຕິດຕໍ່ເອົາ. ໂດຍ ຫຼືວ່າຖ້າວ່າມັນບໍ່ມີອິນເຕີເນັດກໍສົ່ງເບີມາ ກໍບໍ່ສົ່ງເນາະ. ໃຫ້ຄິດງ່າຍໆຊະ. ຕອນຢາກໃຫ້ທາງອ້າຍຕຽງສຸດຊ່ວຍເນາະ. ໂດຍ ຄືຮູ້ຈັກແທ້ເຟສລາວຫັ້ນນະ. ຮູ້ຈັກແທ້ເບີ ຄືຮູ້ເນາະ. ຕົວນີ້ຄືຊິເວົ້າໃນມຸມມອງວ່າຄົນທົ່ວໄປຄິດເດີ. ບ່າວຕ້າກໍເລີຍວ່າຢ້ານວ່ານ້ອງແຕເພິ່ນນີ້ອາດຈະຍັງບໍ່ພ້ອມ ດຽວນີ້ ຄວາມຄິດບ່າວຕ້າຢູ່ນະ. ຕ້ອງພ້ອມແລ້ວ ອ້າຍຕຽງລາວອະ. ຕ້ອງພ້ອມແລ້ວເນາະ ຕ້ອງພ້ອມແລ້ວຄວາມຄິດອັນນີ້ ແຕ່ວ່ານ້ອງ ມັນຕ້ອງມາເຄຍມັນແລ້ວເນາະ. ນ້ອງ ຄືນ້ອງແຕນີ້ບໍ່ພ້ອມ ແລ້ວເມື່ອລາວບໍ່ພ້ອມ ໃຜຊິໄປນຳລາວ? ຊີ້ນະ ໄປໄກໆ ບໍ່ຈັກອີກວ່າລາວຢູ່ບ້ານໃດ ເມືອງໃດເນາະ. ຮູ້ແຕ່ວ່າຢູ່ ຢູ່ເມືອງບໍ່? ເມືອງຫຍັງ? ເມືອງຫຍັງ? ບີພີແຫຼະ ຢູ່ນະຄອນພະເພັງນັ້ນ. ນະຄອນເພັງ ນະຄອນພະເພັງພຸ້ນພີ່ນ້ອງເນາະ ຄອນເພັງພຸ້ນ. ເປັນຕາອຸກອັ່ງໃຈ. ມັນບໍ່ຄືວ່ານ້ອງແຕຢູ່ບ້ານດົງບັກແງວເດ້ ຫຼີໄປຫາໂລດ. ເອີຍເນາະ ຕົວນີ້ພໍແລ້ວ ເລື່ອງແບບນີ້ກໍໄດ້ເນາະ. ເຕີ ກໍເລີຍພາກັນອຸກອັ່ງໃຈ ແລ້ວກໍພາກັນປຶກສາກັນເນາະ. ຄິດອຸກອັ່ງໃຈນຳອ້າຍຕຽງເພິ່ນຫັ້ນແຫຼະ. ແມ່ນ ທາງອ້າຍເພິ່ນກໍເຄຍ ຢາກໃຫ້ມັນແລ້ວແຫຼະພີ່ນ້ອງເນາະ. ໃຫ້ມັນແລ້ວມັນທົ່ວຫັ້ນແຫຼະເນາະ. ເນາະ ມື້ນີ້ກໍມານັ່ງຢູ່ຕໍ່ໜ້າເຮືອນນ້ອງລິນດາພີ່ນ້ອງເອີຍເນາະ. ໂດຍ ໄຫ້ຄືປືດຄືປາດກີ້ນີ້ ໂອ້ຍ. ເປັນຈັ່ງໃດ ກໍຂຶ້ນໄປກີ້ນີ້ ທັງປ້າທັງຫຼານ ໂອ້ຍ ບໍ່ຈັກຄວາມບັນຍາຍ. ສຸດແຕ່ລຳບາກເນາະ. ເປັນໄປໄດ້ເດ້ເນາະ. ຢາກຄິດເຫັນຕອນສະພາບຕອນນັ້ນພີ່ນ້ອງເອີຍເນາະ ຕອນເພິ່ນໄລ່ໜີ ຕອນນ້ອງເພິ່ນຫອບເຄື່ອງຫອບຂອງມາເນາະ. ໄປແມ ຄັນຊິໄປເນາະ. ເພິ່ນໃຫ້ຊິບໍ່? ຊິແຫຼະ ເພິ່ນວ່າທຸກ ເພິ່ນວ່າບໍ່ດີພີ່ນ້ອງເອີຍເນາະ ມີເພິ່ນຈັ່ງວ່າພີ່ນ້ອງ. ແມ່ນ ເອົາກັນຕາມ ເພິ່ນເວົ້າເພິ່ນວ່າເນາະ. ຕາມຕຳລາເພິ່ນບອກ. ຈັກໜ້ອຍຄຳວ່າເວົ້າວ່າຊ່າງ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເລື່ອງທີ່ເລື່ອງທາງ ເລື່ອງເຮືອນເລື່ອງຊານນີ້ ໂອ້ຍ ຫຼານກູ ຫຼານກູ ບໍ່ໄດ້ນີ້. ມີຮອດຜູ້ຕາຍຜູ້ນຳພຸ້ນແຫຼະ. ມີແຕ່ຍາດຕິພີ່ນ້ອງແຫຼະເນາະ. ພີ່ກັບນ້ອງ. ທີແລກຄື ມີແລ້ວບັດອັນໂນ່ນນີ້ນັ້ນຫຼາຍແລ້ວ ບັດຍືດຍາວແລ້ວ. ຕື້ເປີເຊັນໂລດແຫຼະ. ຕື້ເປີເຊັນ ບໍ່ຕ້າກຳລັງຕີໄວ້ແຫຼະເນາະ. ອ້າວ ແຕ່ເວົ້າວ່າມັນເບິດແລ້ວນະ ນ້ອງກະເບີຍເດ້. ບິນນອນຢູ່ເຄືອຜູ້ຜູ້ດຽວ. ມີບໍ່? ບັດພໍນ້ອງລາວຮັ່ງມີດີໄດ້ຂຶ້ນມາແດ່ ພໍມີຄູ່ຄົນຊ່ອຍ ຈັກໄປໃສຕິ. ກໍຍັງມີຫາແມ່ ຍັງມີຫາພໍ່ແມ່ພີ່ນ້ອງ. ໂດຍ ທຸກເພິ່ນວ່າ ອັນນີ້ຄືຈະວ່າຄືນີ້ແລ້ວ ທຸກເພິ່ນວ່າພີ່ໂລດແຫຼະເນາະ. ມີເພິ່ນຈັ່ງວ່າເນາະ ພໍ່ແມ່ພີ່ນ້ອງເນາະ. ທຸກເພິ່ນວ່າພີ່ວ່າຊັ້ນ ມີຈັ່ງວ່າພີ່ນ້ອງເນາະ ລຸງປ້າຈັ່ງວ່າຫຼານ ເພິ່ນວ່າ. ແມ່ນຕິ. ມັນກໍແມ່ນອີ່ຫຼີແລ້ວ. ຕອນນີ້ໄປມາຫຍັງ ມາຊິນັ່ງໃສ ເພາະວ່າມາມີຫຍັງ ຢ້ານແຕ່ມັນຂໍເງິນຕື່ມວ່າຊັ້ນ. ຂໍອະນຸຍາດນຳ ໄປແນວນັ້ນອີກເນາະ. ເອົ້າ ມາກໍມີແຕ່ມັນຊິຂໍເຂົ້າຕື່ມມາແລ້ວ ເພາະວ່າ. ຈັ່ງວ່າລະ ມາແຫຼະ. ໃຜເນາະ? ພອນບໍ່? ບໍ່ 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 ທາງບໍ່ລະເພິ່ນ. ໂອ້ ບໍ່ ພີ່ນ້ອງເນາະ. ເອົາໆໆ ຄືຊິປະມານນີ້ແຫຼະ. ໄປຊະເນາະ ມີແຕ່ລຳເວລາກະຍືນຍາວແລ້ວເນາະ. ເຮົາກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ລຳລາພາຈາໄປກ່ອນແລ້ວເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພ. ໂອ້ ໂອ້ຍເນາະ ໄດ້ຫຍອກເນາະ. ສະບາຍເດີເນາະ ສະບາຍດີ ສະບາຍດີ ສະບາຍດີ. ເຂົ້າພໍດີ. ໂອ້ຍເນາະ ສະບາຍດີ ທາງວາລະເລີຍພີ່ນ້ອງເນາະ. ຄືໃດ ຄືໃດ ດຽວນີ້ໄດ ຄືກັນເບິດເນາະ ດຽວນີ້ເນາະ. ແຕ່ວ່າຄືກັນເບິດໄປຈັກອ້າຍນີ້ ຄືກັນເບິດໄປຈັກວ່າ ຄືກັນເບິດໄປຈັກວ່າ. ເອົາ ພີ່ນ້ອງເອີຍ ໂອເຄເນາະ. ໂດຍ ໄປໆເນາະ ລ່ຳລາໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີເດີພີ່ນ້ອງເດີ.